ເຈົ້າຂອງຮ້ານເຂົ້າມັນໄກ່ປະຕິເສດບໍ່ໄດ້ລຸມທຳຮ້າຍລູກຈ້າງຊາວລາວ, ຢືນຢັນບໍ່ຮູ້ຈັກຜູ້ກໍ່ເຫດ. ວັນທີ 27 ສິງຫາ 2026 ນີ້, ສຳນັກຂ່າວສົດຂອງໄທລາຍງານວ່າ ພາຍຫຼັງມີຂ່າວວ່າ ເຈົ້າຂອງຮ້ານເຂົ້າມັນໄກ່ລຸມທຳຮ້າຍຮ່າງກາຍລູກຈ້າງຊາວລາວ, ທີມຂ່າວໄດ້ລົງພື້ນທີ່ຈຸດເກີດເຫດ ຢູ່ຮ້ານເຂົ້າມັນໄກ່ ຕັ້ງຢູ່ໃນຕະຫຼາດບາງໃຫຍ່ຊິຕີ ອຳເພີບາງໃຫຍ່ ຈັງຫວັດນົນທະບູລີ ປະເທດໄທ. ແຕ່ຮ້ານເຂົ້າມັນໄກ່ໄດ້ປິດຮ້ານຊົ່ວຄາວ ເນື່ອງຈາກເຈົ້າຂອງຮ້ານໄປທ່ຽວຈັງຫວັດການຈະນະບູລີ. ຢ່າງໃດກໍຕາມ, ສື່ຂ່າວໄດ້ໂທຫາເຈ້ປອຍ ເຈົ້າຂອງຮ້ານເຂົ້າມັນໄກ່ ແລະ ໄດ້ໃຫ້ສຳພາດວ່າ ໃນມື້ເກີດເຫດໄດ້ເອີ້ນລູກຈ້າງສອງຄົນ ເຊິ່ງເປັນຜົວເມຍກັນ ມາໂອ້ລົມກ່ຽວກັບເລື່ອງການລາອອກ ແລະ ການຊຳລະຄ່າໃຊ້ຈ່າຍໃນການເຮັດເອກະສານ MOU ທີ່ທາງເຈົ້າຂອງຮ້ານໄດ້ຈ່າຍໃຫ້ກ່ອນ, ໂດຍລູກຈ້າງເຄີຍຮັບປາກວ່າຈະຜ່ອນຊຳລະໃຫ້. ນອກຈາກນີ້ ຍັງໄດ້ຂໍໃຫ້ລູກຈ້າງຊ່ວຍຖ່າຍທອດສູດເຮັດນ້ຳແຈ່ວໃຫ້ແກ່ພະນັກງານຄົນໃໝ່, ເນື່ອງຈາກວ່າລູກຈ້າງຄົນດັ່ງກ່າວມັກລາພັກວຽກເລື້ອຍໆ. ທີ່ຜ່ານມາ, ຕົນເອງໄວ້ໃຈໃຫ້ເບິ່ງແຍງຮ້ານ ແລະ ເງິນຄຳ, ຈົນກະທັ່ງຈັບໄດ້ວ່າຍັກຍອກເງິນ, ແຕ່ກໍບໍ່ໄດ້ຕໍ່ວ່າຫຍັງ ຍ້ອນຄວາມສົງສານ. ບາງເທື່ອເຂົາລາພັກກໍຕ້ອງໄດ້ປິດຮ້ານໄປນຳກັນກໍມີ. ສຳລັບປະເດັນການທຳຮ້າຍຮ່າງກາຍນັ້ນ, ເຈົ້າຂອງຮ້ານຢືນຢັນວ່າ ຕົນເອງບໍ່ຮູ້ຈັກກັບກຸ່ມຜູ້ກໍ່ເຫດ ແລະ ບໍ່ເຄີຍຂົ່ມຂູ່ເອົາຊີວິດລູກຈ້າງ ຕາມທີ່ຖືກກ່າວອ້າງໃນໄລຟ໌ສົດເທິງເຟສບຸກ. ທາງເຈົ້າຂອງຮ້ານຄາດວ່າຜູ້ກໍ່ເຫດອາດຈະເປັນກຸ່ມຄົນທີ່ເຄີຍມີບັນຫາຂັດແຍ່ງກັບລູກຈ້າງມາກ່ອນ. ຫຼ້າສຸດມີລາຍງານວ່າສອງຜົວເມຍຊາວລາວໄດ້ຕັດສິນໃຈເດີນທາງກັບຄືນປະເທດລາວແລ້ວ, ໂດຍໃຫ້ເຫດຜົນວ່າບໍ່ກ້າອາໄສຢູ່ໃນປະເທດໄທຕໍ່ໄປ ເພາະຖືກຂົ່ມຂູ່ເອົາຊີວິດ, ຈຶ່ງຕ້ອງໜີກັບບ້ານເພື່ອຄວາມປອດໄພຂອງຕົນເອງ. ສ່ວນຄວາມຈິງຂອງເຫດການຈະເປັນແນວໃດນັ້ນ ຍັງຢູ່ໃນຂັ້ນຕອນການດຳເນີນການຂອງເຈົ້າໜ້າທີ່, ບໍ່ສາມາດສະຫຼຸບໄດ້ເທື່ອ ເນື່ອງຈາກມີຂໍ້ມູນບາງສ່ວນທີ່ສອງຝ່າຍໃຫ້ບໍ່ກົງກັນ.